ສະບາຍດີທຸກຄົນ, ມື້ນີ້ມາພົບກັບຊ່ອງເຄວິນອີກຄືເກົ່າເນາະ. ມື້ນີ້ຈະມາແນະນຳ ຫຼືວ່າມາແກ້ສຳລັບໃຜທີ່ພົບບັນຫາສ້າງໄອດີບໍ່ເປັນ ຫຼືວ່າສ້າງໄອດີບໍ່ໄດ້ ຫຼືວ່າສ້າງແລ້ວມັນວ່າບໍ່ສາມາດສ້າງບັນຊີນີ້ໄດ້. ເບິ່ງຄລິບນີ້ຈົບ ສາມາດສ້າງໄດ້ 100% ເນາະ. ກ່ອນອື່ນໝົດແມ່ນເຂົ້າໄປທີ່ຊາຟາຣີ ແລ້ວພິມຕາມນີ້ເລີຍເນາະ appleid.apple.com. ໂຕນີ້ແມ່ນເຮົາຈະສ້າງຜ່ານເວັບໂດຍຕົງເນາະ. ນີ້ກົດໂຕນີ້ເນາະ ຫຼືວ່າພິມເບິດຕາມນີ້ກໍກົດໂອເຄເລີຍເນາະ ຫຼືວ່າກົດຄົ້ນຫານັ້ນແຫຼະ ແລ້ວມັນຈະເດ້ງມາໃນໜ້ານີ້ເນາະ. ໜ້າທີ່ເປັນກາແອັບເປິ້ນນີ້ເນາະ ບັນຊີດຽວສຳລັບທຸກສິ່ງ ແລ້ວມັນໃຫ້ເຮົາເລື່ອນຂຶ້ນ ແລ້ວໃຫ້ກົດນີ້ເນາະ ລົງຊື່ເຂົ້າໃຊ້ ລົງຊື່ເຂົ້າ ແລ້ວມັນຈະເຂົ້າມາໜ້ານີ້ອີກເນາະ. ແມ່ນໃຫ້ເຮົາສັງເກດເບິ່ງທີ່ປຸ່ມດ້ານຂວາມືເນາະ ປຸ່ມທີ່ເປັນລູກສອນຊີ້ລົງ ແມ່ນໃຫ້ເບິ່ງຕາມປຸ່ມແດງນີ້ເລີຍເນາະ ແລ້ວໃຫ້ເຮົາກົດທີ່ປຸ່ມນີ້ເນາະ ແລ້ວມັນຈະຂຶ້ນວ່າສ້າງບັນຊີແອັບເປິ້ນຂອງຄຸນ ກົດໄປເລີຍ. ໃຫ້ເຮົາລໍຖ້າເນາະ. ນີ້ມັນຈະເຂົ້າມາໃນໜ້ານີ້ເນາະ ສ້າງແອັບເປິ້ນ ສ້າງບັນຊີແອັບເປິ້ນຂອງຄຸນ ເຮົາໃສ່ຊື່ ນາມສະກຸນ ປະເທດເນາະ ໃສ່ຊື່ໄປກ່ອນ. ນີ້ນາມສະກຸນເນາະ. ຫຼັງຈາກໃສ່ນາມສະກຸນແລ້ວ ມັນໃຫ້ເຮົາເລືອກປະເທດ. ເຮົາຢູ່ປະເທດລາວ ເຮົາຕ້ອງເລືອກເປັນລາວເນາະ. ຢູ່ໃສເນາະ ປະເທດລາວນະ ປະເທດລາວຢູ່ໃສ? ນີ້ ບໍ່ມີຢູ່ຈັກນີ້. ໃສເນາະ? ອໍ ນີ້ເດ. ຫຼັງຈາກນັ້ນໃຫ້ເຮົາເລືອກວັນເດືອນປີເກີດ ໃສ່ ບໍ່ໃສ່ອັນຈິງກໍໄດ້ເນາະ ໃສ່ແບບຂໍ້ມູນຕົວະໆກໍໄດ້. ແລ້ວໃຫ້ມາກົດທີ່ນີ້ເນາະ ເນມ ມັນຈະເປັນອີເມວຂອງເຮົາເນາະ. ໃຜທີ່ບໍ່ທັນມີອີເມວກໍແມ່ນໃຫ້ໄປເບິ່ງຄລິບດ້ານເທິງນີ້ເນາະ ໄປກົດໃນລິ້ງກ່ອງຄຳອະທິບາຍກໍໄດ້ເນາະ ດຽວຈະແປະລິ້ງໄວ້. ລະຫັດຜ່ານ ລະຫັດຜ່ານໂຕນີ້ແມ່ນເຮົາຕັ້ງແລ້ວ ເຮົາຕ້ອງຈົດເດີ້ວ່າເຮົາໃສ່ຫຍັງແດ່. ມັນຈະມີຕົວພິມນ້ອຍ ຕົວພິມໃຫຍ່ ຕົວເລກ ແລະ ຕົວອັກຂະລະເນາະ. ສຳລັບດ້ານລຸ່ມແມ່ນໃຫ້ປ້ອນຄືກັນກັບລະຫັດດ້ານເທິງເນາະ. ມັນຈະເປັນການຢືນຢັນລະຫັດຜ່ານອີກຄັ້ງ. ລະຫັດໂຕນີ້ແມ່ນຈະເປັນລະຫັດເວລາເຮົາດາວໂຫຼດເນາະ ມັນຈະໃຫ້ປ້ອນລະຫັດໄອດີໂຕນີ້ເນາະ. ເພາະສະນັ້ນເຮົາຕ້ອງຈົດໄວ້. ເລືອກປະເທດສຳລັບເບີໂທເນາະ ມັນຈະເປັນລາວຄືເກົ່າ ຫຼືວ່າຢູ່ປະເທດໃດແມ່ນໃຫ້ໃສ່ປະເທດນັ້ນເນາະ. ຫຼັງຈາກນັ້ນກໍປ້ອນເບີໂທໃສ່ດ້ານລຸ່ມນີ້ເນາະ. ແລ້ວເລື່ອນຂຶ້ນມາກົດຕົວພິມທີ່ມັນໃຫ້ກົດໃນຮູບພາບນັ້ນເນາະ ຕົວໜັງສືສີດຳໃຫຍ່ໆນະ ໃຫ້ກົດຕາມນັ້ນເນາະ. ມີຕົວ J ເລກ 4 ຕົວ G ແລ້ວກໍເລກ 8 ເລກ 1 ແລ້ວກໍມາກົດດຳເນີນການຕໍ່ເນາະ. ແລ້ວມັນຈະໃຫ້ປ້ອນອີກຄັ້ງເນາະ. ມີຕົວ X ຕົວ P ຕົວ D ເລກ 1 ແລ້ວກໍຕົວ T ເນາະ. ຫຼັງຈາກນັ້ນກໍກົດດຳເນີນຕໍ່ ແລ້ວມັນກໍຈະໃຫ້ໃສ່ອີກຄັ້ງ. ນີ້ຈະເປັນຕົວເລກ 4 ຕົວ U ຕົວ P ຕົວ K ເນາະ. ແລ້ວກໍກົດດຳເນີນຕໍ່. ພໍມາຮອດໜ້ານີ້ ແມ່ນມັນຈະສົ່ງລະຫັດຢືນຢັນທີ່ຢູ່ອີເມວໃຫ້ເຮົາເນາະ. ກົດເຂົ້າໄປທີ່ອີເມວເລີຍ ເຂົ້າໄປກວດເບິ່ງ ຈະເປັນລະຫັດຫົກຫຼັກເນາະ ນີ້ 620696 ໃສ່ຕາມນີ້ເລີຍເນາະ 696 ແລ້ວກົດດຳເນີນການຕໍ່. ພໍມາຮອດໜ້ານີ້ ມັນຈະໃຫ້ຕວດສອບຢືນຢັນໝາຍເລກໂທລະສັບເນາະ. ມັນຈະສົ່ງລະຫັດຫົກໂຕມາທາງຂໍ້ຄວາມເນາະ. ຖ້າມັນຍັງບໍ່ສົ່ງມາເນາະ ແມ່ນໃຫ້ເຮົາກົດໄມ່ໄດ້ຮັບລະຫັດໃຊ່ໄໝ ເພື່ອເປັນການຂໍອີກຄັ້ງເນາະ ສົ່ງຂໍ້ຄວາມອີກຄັ້ງ. ລໍຖ້າເນາະ ນີ້ມັນເດ້ງມາລະ ປ້ອນຕາມທີ່ມັນສົ່ງມາເລີຍ. ຫຼັງຈາກນັ້ນກໍກົດດຳເນີນການຕໍ່ ລໍຖ້າອີກໜ້ອຍໜຶ່ງເນາະ ມັນຍັງຕວດສອບຢືນຢັນຢູ່. ພໍມາຮອດໜ້ານີ້ຖືວ່າສຳເລັດຂັ້ນຕອນນີ້ເນາະ. ແມ່ນໃຫ້ເຮົາອອກຈາກໜ້ານີ້ ແລ້ວກໍກົດໄປທີ່ຕັ້ງຄ່າ ແລ້ວໃຫ້ກົດທີ່ລົງຊື່ເຂົ້າໄອໂຟນ. ຢູ່ບ່ອນນີ້ມັນຈະປ້ອນອີເມວເນາະ. ໃຜທີ່ຍັງບໍ່ທັນມີອີເມວ ແມ່ນຢ້ຳໃຫ້ໄປສ້າງຄືນ ຫຼືເບິ່ງຄລິບທີ່ແປະລິງໄວ້ໃນກ່ອງຄຳອະທິບາຍກໍໄດ້ເນາະ. gmail.com ຫຼັງຈາກນັ້ນກໍກົດຖັດໄປ. ລະຫັດຕົວລຸ່ມແມ່ນລະຫັດຕົວບອກວ່າໃຫ້ຈົດນະ ແມ່ນປ້ອນຕົວນັ້ນໃສ່. ຫຼັງຈາກນັ້ນກໍກົດຖັດໄປ ລໍຖ້າມັນກວດສອບເນາະ ມັນຈະສົ່ງລະຫັດຫົກໂຕມາໃຫ້ເຮົາອີກ. ຖ້າມັນຍັງບໍ່ສົ່ງມາ ແມ່ນໃຫ້ເຮົາກົດໄມ່ໄດ້ຮັບລະຫັດ ແລ້ວສົ່ງລະຫັດອີກຄັ້ງ. ຫຼັງຈາກນັ້ນກໍລໍຖ້າເນາະ. ນີ້ມັນສົ່ງມາແລ້ວ ມັນຈະປ້ອນໃຫ້ອັດຕະໂນມັດ ແລ້ວກົດຍອມຮັບ ແລະ ດຳເນີນການຕໍ່. ຫຼັງຈາກນັ້ນກໍລໍຖ້າອີກເນາະ. ນີ້ມັນກຳລັງລົງຊື່ເຂົ້າໄອຄລາວ. ຂໍ້ກຳນົດ ແລະ ເງື່ອນໄຂ ແມ່ນໃຫ້ກົດຍອມຮັບເລີຍເນາະ. ຫຼັງຈາກນັ້ນກໍລໍຖ້າໃຫ້ມັນລົງຊື່ເຂົ້າກັບໄອຄລາວເນາະ. ຈະດົນແດ່ເນາະ. ພໍມັນກວດສອບສຳເລັດ ແມ່ນໃຫ້ເຮົາອອກໄປທີ່ຕັ້ງຄ່າ ແລ້ວກົດໄປທີ່ໄອຄລາວຂອງເຮົາເນາະ ແລ້ວກົດທີ່ໄອຄອນແອັບສະຕໍນີ້ເນາະ ເພື່ອໄປເປີດດຳເນີນການຕໍ່. ຫຼັງຈາກນັ້ນກໍລໍຖ້າ ກຳລັງລົງຊື່ເຂົ້າບໍລິການແອັບເປິ້ນ. ເປີດສຳເລັດແລ້ວເນາະ ແມ່ນໃຫ້ກົດອອກຈາກໜ້ານີ້ ແລ້ວໃຫ້ເຮົາໄປທີ່ແອັບສະຕໍ ກົດຄອນທິນິວ ແລ້ວກະໂຫຼດອັນໃດໜຶ່ງກໍໄດ້ເນາະ ເປັນແອັບອັນໃດໜຶ່ງກໍໄດ້. ດຽວຂ້າພະເຈົ້າຈະຕົວຢ່າງເປັນເກມເນາະ ເກມ ກົດຄອນທິນິວ. ກົດອະນຸຍາດ ກົດຄອນທິນິວອີກຄັ້ງ ແລະ ຊອກຫານີ້ເນາະ ຈະໂຫຼດເກມຕົວນີ້ເນາະ ຕົວຢ່າງ ກົດຕິດຕັ້ງ ແລ້ວກໍປ້ອນລະຫັດ ລະຫັດທີ່ເຮົາຈົດເນາະ ລະຫັດໄອດີ ປ້ອນໃສ່ແລ້ວກໍແມ່ນໃຫ້ກົດລົງຊື່ເຂົ້າໃຊ້. ກົດຣີວິວ. ກົດຕົກລົງ ແລ້ວກໍກົດເປີດຕົວລຸ່ມນີ້ເນາະ ແລ້ວກົດເນັກ. ພໍເຂົ້າມາໜ້ານີ້ ແມ່ນມັນໃຫ້ປ້ອນເສັ້ນທາງເລກທີ່ ເມືອງ ຫຼືວ່າເບີໂທ ຕົວຊື່ກັບນາມສະກຸນແມ່ນມັນໃສ່ໃຫ້ອັດຕະໂນມັດເນາະ. ສຳລັບຕົວໜັງສືແມ່ນມັນໃຫ້ໃສ່ເປັນຕົວພາສາອັງກິດເນາະ. ທາງດ້ານລຸ່ມຈະເປັນເບີໂທ. ຫຼັງຈາກນັ້ນກໍກົດເນັກ. ກົດຄອນທິນິວ. ແລ້ວກໍກົດດາວໂຫຼດອີກຄັ້ງ, ກົດຕິດຕັ້ງ ແລ້ວກໍປ້ອນລະຫັດທີ່ເຮົາຈົດໃສ່ຢູ່ໝ່ອງນີ້. ຫຼັງຈາກນັ້ນກໍກົດລົງຊື່ເຂົ້າ. ກົດດາວໂຫຼດ. ຖືວ່າສ້າງຜ່ານ ສ້າງສຳເລັດເນາະ. ສຳລັບໃຜທີ່ເຮັດໄດ້ຕາມຄລິບນີ້ກໍຄອມເມັນກັນມາເນາະວ່າເຮັດໄດ້ ຫຼືວ່າໃຜເຮັດບໍ່ໄດ້ກໍຄອມເມັນມາ ແລະ ຝາກກົດຕິດຕາມ ກົດໄລ ກົດແຊ ຊ່ອງຂອງຂ້າພະເຈົ້າ ເພື່ອເປັນກຳລັງໃຈໃຫ້ໄດ້ເຮັດຄລິບຕໍ່ໆໄປເລີຍເດີ.